ມັດເທົ່າໃດເຂົ້າຫຼາມ? ນີ້ເດ້ ຫຼາມເຂົ້າໃໝ່ໃສ່ເປືອກອ້າຍ ນີ້ບໍ່? ອັນນີ້ 50 ອັນນີ້ລະ 25 25 ເຂົ້າກ້ຳບໍ່ ຫຼືເຂົ້າທຳມະດາ? ເຂົ້າຂາວ ເຂົ້າຂາວເນາະ. ຄລິບນີ້ຊິພາພີ່ພານ້ອງໄປເລາະເບິ່ງງານບຸນຊ່ວງເຮືອ ງານອອກພັນສາ ເມືອງທ່າແຂກ ແຂວງຄຳມ່ວນ ວ່າເພິ່ນງັນມາຫຼາຍຄືນແລ້ວເນາະ ເລີ່ມຂາຍເຄື່ອງຂາຍຂອງ. ຈຸດນີ້ກະເປັນຈຸດສີ່ແຍກຕະຫຼາດເກົ່າເນາະ ເຂົ້າໄປນີ້ກະແມ່ນຕະຫຼາດສັນຕະພອຍ. ຊິພາພີ່ພານ້ອງເລາະໜ້າວັດນາໂບ. ໂອ້ ຄົນຂາຍເຄື່ອງກະຫຼາຍພໍສົມຄວນແລ້ວພີ່ນ້ອງ. ແມ່ຄ້າຊາວຂາຍກະຕຽມເຄື່ອງຕຽມຂອງ ຈັດແຈງເນາະ ຂາຍມາຫຼາຍຄືນ. ປີນີ້ງານບຸນຊ່ວງເຮືອນີ້ກະຕ່າງກ່ອນປີກ່ອນພີ່ນ້ອງ ເພາະວ່າຢູ່ທາງເພິ່ນຊິໃຫ້ຂາຍເຄື່ອງເນາະ ໃນພາກນີ້ເລີຍ ແຕ່ວ່າໃນດ້ານແຄມຂອງເນາະ ແລ້ວເພິ່ນບໍ່ໃຫ້ຂາຍເດີ ເພິ່ນຊິມີຕາໜ່າງກັ້ນໄວ້. ປີນີ້ເພິ່ນກະວາງລະບຽບໄວ້ໃຫ້ທ່ານຜູ້ຊົມເບິ່ງເຮືອເບິ່ງແພເນາະ. ມາແປງກາຍຕະຫຼາດສັນຕະພອຍມານີ້ກະຊິຜ່ານໄປຈຸດໄຟແດງ ກະຊິພາພີ່ພານ້ອງເລາະເບິ່ງວ່າຊິມີຫຍັງແດ່ ພາພີ່ພານ້ອງເລາະເບິ່ງ. ຊິໄດ້ຂໍອະນຸຍາດໄດ້ຂີ່ລົດຄ່ອຍໆຖ່າຍເບິ່ງ ວ່າແມ່ຄ້າຊາວຂາຍເນາະ ວ່າວາງເປັນລະບຽບຮຽບຮ້ອຍບໍ່ ການງານບຸນອອກພັນສາຂອງເຮົາໃນແຂວງຄຳມ່ວນເຮົາ ວ່າຊິເປັນຈັ່ງໃດ ຊິແຕກຕ່າງກັບແຂວງອື່ນບໍ່ ຫຼືວ່າທາງປະເທດເພື່ອນບ້ານເຮົາບໍ່. ພາພີ່ພານ້ອງເລາະເບິ່ງ ໄປກັນເລີຍພີ່ນ້ອງ. ປີນີ້ສ່ວນມາກລະມັນລົດກະຢາກຕິດແຕ່ຫົວແລກພີ່ນ້ອງ ເພາະວ່າບໍ່ທັນມື້ແທ້ໄດ໋ນີ້ ຄັນບໍ່ແມ່ນມື້ແທ້ໄດ໋ນີ້. ຈຸດນີ້ລະຊິໄປລ້ຽວຢູ່ໂຮງແຮມເນາະ ລ້ຽວໂຮງແຮມ ລ້ຽວໄປເຂົ້າໄປນີ້. ທາງຝັ່ງນະຄອນຫຼວງວຽງຈັນກະມາຫຼາຍພໍສົມຄວນເດີ ແລ້ວກະພີ່ນ້ອງຊາວໄທເຮົາກະມີຂ້າມມາຂາຍເຄື່ອງກິນເຄື່ອງຢູ່. ປີນີ້ກະຫຼາຍຢູ່ ເພິ່ນຂ້າມມາເນາະ. ທາງໜ້ານີ້ກະເປັນໜ້າດ່ານພີ່ນ້ອງ ໜ້າດ່ານພາສີຂ້າມເຮືອເນາະ. ທ່ານຜູ້ຊົມກະຄົງຊິຈຳໄດ້ເນາະ ເພາະດ່ານພາສີນີ້ກະ ຕອນນີ້ກະເວລາຢູ່ 5 ໂມງ 37 ນາທີ ພໍດີແດດອ່ອນໆ ແຂກໄປໄທມາກຳລັງເຂົ້າມາຊື້ເຂົ້າຂອງຕ່າງໆ ເລາະຊົມວິວທຳມະຊາດແຄມຂອງຕະຫຼິ່ງເນາະ. ແຕ່ມັນບໍ່ແມ່ນມື້ແທ້ພີ່ນ້ອງ ເພິ່ນງັນມານີ້ກະໄດ້ 3-4 ມື້ແລ້ວ ເພິ່ນຂາຍເຄື່ອງຂາຍຂອງ. ອັນນີ້ໜ້າດ່ານເນາະ ໜ້າດ່ານພາສີໂຕນີ້ ຂ້າມໄປປະເທດເພື່ອນບ້ານເຮົາ ກະຄືນະຄອນພະນົມ. ເຮົາບ່າວແປງຊິລ້ຽວຊ້າຍໄປທາງຕະຫຼາດກົກໂພ ຫຼື ນ້ຳພຸ ໄປຮອດຈຸດວັດນາກ ຫຼື ໜ້າວັດນາໂບເນາະ. ຄົນສັດປູເປົ້າກະຫຼາຍແຫຼະ ຕ່າງປະທອກປະເທດກະມີ. ຈຸດນີ້ຈະເປັນຈຸດໜຶ່ງທີ່ວ່າ ບ່ອນທີ່ວ່າຊົມ ມັກມາທ່ຽວມາຊົມເນາະ. ເພິ່ນຊິກັ້ນຕາໜ່າງໄວ້ພີ່ນ້ອງ ເພາະວ່າເພິ່ນບໍ່ໃຫ້ຄົນຂາຍເຄື່ອງ ເພິ່ນໃຫ້ຂາຍພາກດຽວປີນີ້. ນີ້ ຢູ່ວັດນາໂບເດີ ອັນນີ້ເນາະ. ແຕ່ວ່າຕາຝັ່ງເຈື່ອນເພິ່ນເຮັດໃໝ່ພີ່ນ້ອງ. ເພິ່ນຈະໃຫ້ຄົນທີ່ວ່າບໍ່ໃຫ້ມາງ່ອຍຕ່ຳທາງລຸ່ມເນາະ ເພິ່ນເອົາຕາໜ່າງມາກັ້ນເລີຍນີ້. ປີນີ້ບໍ່ຄືປີຜ່ານມາເນາະ ກໍຂາຍເຄື່ອງກໍໃຫ້ຂາຍແຕ່ພາກດຽວ. ເພິ່ນເຮັດຕາຝັ່ງເຈື່ອນໃໝ່ ແລ້ວຄັ້ງນີ້ເພິ່ນໃຫ້ຄົນເບິ່ງ ແລ້ວກໍໃຫ້ມີຕາໜ່າງນີ້ ເຫຼັກຕາໜ່າງນີ້ພີ່ນ້ອງ ສຳລັບເບິ່ງການແຂ່ງຂັນແຂ່ງເຮືອ ບໍ່ຄືເກົ່າເນາະ. ຂາຍເຄື່ອງຂາຍແຕ່ຟາກດຽວກັນພີ່ນ້ອງ. ຈຸດນີ້ກໍເປັນວັດນາ ວັດນາໂບ. ຄົນຫຼາຍແລ້ວພີ່ນ້ອງ ຄົນຂາຍເຄື່ອງເຕັມໝົດແລ້ວ. ຊົມວິວຍາມແລງພີ່ນ້ອງ ແບບບັນຍາກາດນີ້ຄົນກຳລັງອອກມາຫຼິ້ນມາທ່ຽວ ເພາະວ່າເພິ່ນຫຼິ້ນມານີ້ກະສອງສາມຄືນແລ້ວ ແຕ່ວ່າບ່າວແປງກະຈະໄດ້ສອງສາມມື້ໄດ້ອັບເດດເທື່ອໜຶ່ງເນາະ. ບ່າວແປງຊິພາເລາະມາໝົດພຸ້ນລະພີ່ນ້ອງ ງານບຸນອອກພັນສາ ທີ່ວ່າປະຈຳປີເມືອງທ່າແຂກ ແຂວງຄຳມ່ວນເຮົາເນາະ. ເລາະຕໍ່ບັດນີ້ພີ່ນ້ອງ ເລາະໄປຫາຊື້ເຂົ້າຫຼາມ ແລ້ວກໍບ່າວແປງຊິໄດ້ເຂົ້າວຽກ ເຂົ້າໄປທາງວັດ ຜ້າວັດ ໃຈກາງຂອງວັດ. ບາດນີ້ຊິລ້ຽວເຂົ້າວັດນາໂບນີ້ ເຂົ້າໄປໃນວັດ. ອັນນີ້ຄືວັດນາກນະ ພາບຢາກເຊັນໆຊວາໆຈັກໜ້ອຍນະ ຂໍໂທດຂໍອະໄພພີ່ນ້ອງ. ເຂົ້າລັດໄປທາງວັດນີ້ ເປັນທາງລັດນີ້ ເຮົາເຂົ້າໄປເບິ່ງໃນວັດນີ້ ເພິ່ນຊິເຮັດຫຍັງແດ່ເນາະ. ວັດນີ້ລະບ່ອນຕໍ່ຍອດເນາະ ຜູ້ຢາກກິນຢາກທານ ຢາກໂມຢາກທານນະວັດໂຕນີ້. ອັນນີ້ຄືວັດນາໂບພີ່ນ້ອງ ເພາະວ່າວົງດົນຕີເພິ່ນບໍ່ໃຫ້ເອົາລົງໃນວັດເນາະ ມີແຕ່ວ່າໂຕນີ້ລະບ່ອນຕໍ່ຍອດ ບ່ອນຕໍ່ຍອດ ບ່ອນຢອດຫຼຽນເນາະ. ບ່າວແປງຊິອອກໄປຫາຊື້ບັ້ງເຂົ້າຫຼາມ ປີ້ງໄກ່ ຖາມເບິ່ງລາຄາສິນຄ້າ ຊິຍັງລາຄາແພງຢູ່ບໍ່ ຫຼືວ່າສ່ຳໃດເນາະ. ຄຶດໆຢາກກິນເຂົ້າ ອອກໄປນອກກ່ອນພີ່ນ້ອງຈັກໜ້ອຍ. ໄປເລາະເບິ່ງນຳກັນພີ່ນ້ອງ. ມັດເທົ່າໃດເຂົ້າຫຼາມນີ້? 25 ນີ້ເດ້ ຫຼາມເຂົ້າໃໝ່ໃສ່ເປືອກອ້າຍ ນີ້ບໍ່? ອັນນີ້ 50 ອັນນີ້ນະ 25 25 ເຂົ້າກ້ຳບໍ່ ຫຼືເຂົ້າທຳມະດາ? ເຂົ້າຂາວ ເຂົ້າຂາວເນາະ. ໃສ່ເປືອກເພາະມັນແຊບ ໃສ່ເປືອກບໍ່? ແມ່ນ ໄຂ່ລຸກ ໄຂ່ລຸກເທົ່າໃດ? ໄຂ່ລຸກສາມໜ່ວຍ 20 ປີ້ງໄກ່ຄືກັນບໍ່? ປີ້ງໄກ່ຄືກັນ ປີ້ງໄກ່ 30 30 ພັນ. ເຂົ້າຫຼາມປີ້ງໄກ່ພີ່ນ້ອງ ເພາະວ່າໂຕນີ້ແມ່ນທາງເຂົ້ານາໂບພີ່ນ້ອງ ເພາະວ່າເພິ່ນຈະຂາຍບໍ່ແພງ ກໍເລີຍ 50 ກັບ 25 ເນາະ. ສຳລັບຄລິບນີ້ກໍຂໍປິດໄວ້ພຽງເທົ່ານີ້ເນາະ ເອົາໄປກັບແລ້ວພີ່ນ້ອງ. ອັນນີ້ມັນເປັນສີ່ແຍກຕະຫຼາດເກົ່າພີ່ນ້ອງ. ວ່າສີ່ແຍກຕະຫຼາດເກົ່ານະ. ແຕ່ກີ້ລະເປັນຕະຫຼາດຢູ່ນີ້ລະພີ່ນ້ອງ ສີ່ແຍກ. ຄລິບໜ້າຄລິບໃນຈະໄປຖ່າຍໃຫ້ເບິ່ງໃໝ່ພີ່ນ້ອງ. ເອົາ ໄປກ່ອນພີ່ນ້ອງ ຂໍປິດໄວ້ພຽງເທົ່ານີ້ ວິດີໂອນີ້ກໍໄປກ່ອນ ບາຍບາຍ.